ໂທ້ ພີ່ນ້ອງ ມາເດີ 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 ກິນຕຳເຂົ້າປຸ້ນນຳກັນເດີ. ໜູເຈົ້າຄືຈັດແລ້ວແມ່ໜູ ເອົາຖ້ວຍ ຄັນບໍ່ມາຕັ້ນໄປເອົາຖ້ວຍ ຄັນບໍ່ ຖ້ວຍຫັ້ນນະ ຖ້ວຍຫັ້ນ ຈັດໄປໄດ້ຫວາ ມາ ກິນໂລດ ເດັກນ້ອຍກິນກ່ອນຫັ້ນ ມາ ມາ ໜຶ່ງຍັງຄັກບໍ່ໜຶ່ງ ເອົາຖ້ວຍ ເອົາຖ້ວຍ ເລື່ອງສາຍຊົນໜັງອະພຸ້ນ ເອົາກິນ ກິນ ໃຊ່ແຫຼະ ຈອນ ຈອນກິນບໍ່? ໂທ້ ມາເດີພໍ່ແມ່ພີ່ນ້ອງ ມາກິນຕຳເຂົ້າປຸ້ນ ຕຳຊົ່ວ ຊົ່ວຂະໜົມຈີນ. ຍັງບ່ວງໄວ້ໜ້ອຍດຽວ ເອົາບ່ວງມາອີກ ຕັດເອີຍ. ຍຳຂະໜົມຈີນແຊບເນາະ. ອະລ່ອຍ ອະລ່ອຍຈິງໆ. ໂອ້ ຕາຍ ແມ່ນຕາຍ ຕາຍ ຕາຍ ເອົາເກືອ ເອົາເກືອບັດນີ້ ຄົນມີອຸບັດຕິເຫດແລ້ວ ຕາຍບັດນີ້. ຄ່ອຍຊີ້ເດີ ຄ່ອຍຊີ້ເດີ ເອົາເກືອໃຫ້ມັນກິນເກືອນີ້ ມັນເຊົາໂລດ. ໂອ້ ຈະໄປເອົານ້ຳຫັ້ນມາໃຫ້ນ້ອງລ້າງໄປ. ເອົາເກືອເລີຍ ໄວ້ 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 ຄົນອຸບັດ ອຸບັດຕິເຫດເກີດຂຶ້ນ. ໄດ້ແລ້ວ ຄ່ອຍໆ ຄ່ອຍໆ. ນ້ຳອີສັງ ນ້ຳໝາກພິກກະເດັນເຂົ້າຕາ. ກະເດັນ ນ້ຳອັນນັ້ນກະເດັນ. ອີປ້າຄົນ ມາຊ່າງຊິຊ່ວຍເຮັດຫຍັງມັນນາ ເອົາບໍ່ຊ່ວຍກໍໄດ້ນະ ເອົາເກືອກິນແລ້ວກໍເຊົາແລ້ວນະ. ເລີຍຊິບໍ່ໄດ້ກິນຈັກເທື່ອ ແລ້ວຕ້ອງມາກິນໂລດ. ມາເກືອໄວ້ນະ. ໂອ້ຍ ມາເກືອເປັນປຸກ ເຊົາຄັກແລ້ວບັດນີ້. ເອົາ ເອົາ ກິນ ກິນ ກິນເກືອນີ້. ແຊບບໍ່? ເຊົາແລ້ວບໍ່? ເຊົາແລ້ວ. ມານະ ໂອ້ຍ ບໍ່ແມ່ນ ຄ່ອຍ ບໍ່ທັນເຮັດຫຍັງ ຊ້ຳ ກັນກໍບໍ່ງດ. ເດັກໆກໍມັກຂະໜາດເນາະ ຢູ່ເຍົາຢູ່ເຍົາໂລດ. ເອົາ ຂອງຝາກຂອງຕ້ອນເດ້. ໄປ ໄປແລ້ວໄດ້ລຽນນະບັດ. ຂອງຝາກຂອງຕ້ອນ ໄດ້ບາດດຽວ ບາດດຽວ. ຂອງຝາກຂອງຕ້ອນ ຫຼຽນ ບາດດຽວກະ ໄດ້ຂະໜົມ ຫຼຽນໄທ ຫຼຽນບາດໄທ. ກໍແບບຄືເງິນ 1,000 ພຸ້ນເນາະ. ຂອງຝາກຫຼານສາວ ນ້ອງໄຜ່ມາຕັ້ງແຕ່ກຸງເທບ ມາຕັ້ງແຕ່ໄປທຳງານຢູ່ອີ່ຫຍັງ ຂ້ອຍລືມເລີຍ ເກາະສະໝຸຍ. ໄປຕິດເກາະ ທຳງານຢູ່ເກາະສະໝຸຍ ເກາະສະໝຸຍຢູ່ທີ່ປະເທດໄທ. ກຳລັງມາ ກຳລັງເພິ່ງມາ. ລ້ຽງຂະໜົມຈີນ ລ້ຽງຕຳເຂົ້າປຸ້ນ ເວົ້າງ່າຍໆຊະ. ຜົວເວົ້າຍັງບໍ່ໄດ້ກິນເດ້. ເອົ້າ ມັນຈະກໍປ່ຽນກັນເຂົ້າ. ມາ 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 ອອກຄົນນ້ອຍໆນີ້. ປ່ຽນເຂົ້າ ປ່ຽນກັນອອກ. ແຊບບໍ່? ແຊບ ອະລ່ອຍເລີຍ ກັນອອກ. ກິນ ມາກິນ ກິນຜັກສະຫຼັດ ມີວິຕາມິນໄດ໋ ຜິວກໍງາມ ເຊາະໃສດີ. ປາກບໍ່ໄດ້ກິນນຳໝູ່ຮະ ເປັນຫຍັງ? ໂທບໍ່ຢາກບໍ່? ມັນໂທບໍ່ຢາກ. ເປັນໜ້າກາກຄາວດຽວ ພີ່ນ້ອງເອີຍ ຢູ່ເຍົາ ຢູ່ເຍົາ ຢູ່ເຍົາ. ໝົດແລ້ວ. ແລ້ວຫູຂຶ້ນຜັກເລີຍ ໝົດ. ຄືວ່າກໍມັກຊ້ຳ. ກະປຸ້ນມັນບໍ່ໝົດ ເມີຍກະກັດເມີຍ ພວດ ພວດໂລດ. ໄປໃສອີກຫາ? ກິນຢູ່ເຮືອນ. ໃຜ? ກິນນຳບໍ່ໄດ້ ມັນດຳ. ອ້າວ ມື້ນີ້ກໍກິນໄດ້ປານນີ້. ມັນເຊົາກິນໄດ້ ມີແຕ່ແມ່ບໍ່ຕັນອີກ ຍັງມື້ນັ້ນອີເວັນຕຳເກືອແປ້ງນົວໃສ່. ຈອມຍຸດເດ້ນີ້. ເທື່ອຄົນໝູ່ກໍບໍ່ໃສ່. ເຕັມໝົດ ມັນຊິແຊບໝົດເລີຍນະ. ໂອເຄແລ້ວດຽວນີ້. ປ້າ ເສື້ອແດງຫັ້ນຄືອັນນັ້ນໃດ ພະເອກຊ່ອງອີ່ຫຍັງ ຊ່ອງທີ່ວ່າດັງ ແຕ່ວ່າເມຍສອງຄົນຫັ້ນນະ ບໍ່ອີ່ສັງ ຂ້ອຍລືມຊື່ແລ້ວ. ໂອ້ຍ ເມຍເຮົາສອງຄົນນະ ຈັກເວົ້າອີກ. ເພິ່ນບໍ່ເຄີຍແລ້ວ. ເຮົາອີ່ມອົກອີ່ມໃຈ. ໃຊ້ໄມ້ຖູມັນກໍບໍ່ທໍ່ມືດອກ. ລູກສາວນ້ອຍລະເດ້ ກິນນຳລະນີ້. ໃຊ້ໄມ້ຖູບໍ່ໄດ້. ມາເດີ ກິນນຳກັນເດີ ພີ່ໆນ້ອງໆ. ເບິ່ງນີ້ ຊິເບິດລະນີ້ ທາງນີ້ ຄວາມວ່າແຊບ. ເພາະມັນເປັນລູກສາວນ້ອຍ ລູກສາວນ້ອຍເພິ່ນຜົມສອງຈຸກ. ຈັກໜ້ອຍເຮົາເປຍ ເຮົາກິນສົ້ມກ່ອນ ເຮົາກໍເວົ້າແຫຼະ. ໂອ້ ເພິ່ນມັກຂະໜາດໃດ ເປຍຜົມຫັ້ນໃດ. ໂອ້ ເປຍຜົມເບື້ອງໜຶ່ງ ຍັງເບື້ອງໜຶ່ງບໍ່ນີ້? ເປຍບໍ່ແລ້ວເດ້. ໂອ້ ເມນູສຳເລັດກ່ອນເນາະ. ເປຍຜົມງາມດອກ ຄັກດອກຫຍ້ານີ້ຕິ ແຊບຄັກແຊບແນ່. ເຮີ້ຍ ເດືອນຫຍັງອັນນີ້ເຮີ້ຍ? ດອກໄມ້ບານ ແຕ່ວ່າເດືອນ 11 ລະດູດອກໄມ້ ດອກໄມ້ປ່າບານເດ້. ດອກກັນກອງຮຸ່ງຖີບ ກົມແຮງຮຸ່ງຖີບຢູ່. ລົດຊາດພໍດີແຊບເດ້ ກໍມັກຢູ່. ລົດຊາດແບບນີ້ແຫຼະ ຊິວ່າຂ້ອຍຕາມຫາຫັ້ນ. ແບບນີ້ແລ້ວເຂົາມາ ມັນແດງອີ່ຫຼີລະ. ງວດກ່ອນບໍ່? ມື້ນັ້ນຂ້ອຍອາຍຸຍັງຖາມ ຂ້ອຍຂະໜາດ ອີເລື່ອງນັກເລງເດ້. ໂອ້ ບໍ່ເຜັດນຳ ມາເຄິ່ງເນາະ ມັນເວົ້າ 3 ປີບໍ່ເຜັດນະຕິ. ຍຳເລີຍຕິໝາກນາວ. ກິນຕົ້ມນີ້ຍັງໃສ່ໝາກພິກ ໃບຕົ້ນບາງຄົວຂ້ອຍຢູ່ໃສເດ້ ໜຶ້ງເຂົ້ານຳ. ບັດໝູ່ເຮັດອັນນີ້ແລ້ວຈະກິນໄດ້ ບັດຂ້ອຍນີ້ລະຢາກນຳໝູ່ ຂ້ອຍກິນໝາກເຜັດປານນີ້. ໄປໃຫ້ທາງໝູ່ມາເສຍ ເອີ ຜົວຂ້ອຍເອົາປາດຸກ ເອີ ຊິປາດຸກ ເອີ 2 ໂລປາດຸກມັນຖືກ ໂລ 35 ເຮົາເອົາ 2 ໂລ. ໂອ້ຍ ປາດຸກນາບໍ່? ຂອບມົກຂອບໃຈນາງເອີຍ. ປາດຸກ ຕະຫຼາດມາແລ້ວ ໃຫ້ຜົວຈະໜຶ້ງ ມາ ທັງໝົດຊິໜຶ້ງຫຼືບໍ່ໄດ້ ຫຍັງມາບອກໝູ່ເດີ. ໂອ້ຍ ເຜັດອ້າ ສະຫຼີວ່າ ໂຄດແຊບພີ່ນ້ອງ. ໂອ້ຍ ໝົດແລ້ວ ເມື່ອມັນງອກເປັດອີ່ຫຼີ. ອັນນີ້ເຜັດ ເປັດໂງ່ ທຸກຄົນນັ້ນລະໂງ່ ປ້າປະກາບອກວ່າເປັດໂງ່. ປ້າໂທ້ ເວົ້າວ່າແຊບ ໝົດເລີຍ ສົດນ້ຳ ແບບບໍ່ຕ້ອງລ້າງກະໂຕກ ບໍ່ຕ້ອງລ້າງກະຖາດອີກເນາະ ບໍ່ຕ້ອງລ້າງຈານອີກ. ກິນເລີຍ ຜັກສະຫຼັດນີ້ນະ. ໄດ້ມືກະທະເຫຼັກມາເດ້. ສາວສົ້ມຕຳມາເດ້. ຂ້ອຍຢາກກິນແຕ່ມື້ຄືນເດ້ ມື້ຄືນນີ້ມັນປິດຮ້ານບໍ່ທັນໄປຊື້. ໂລເທົ່າໃດລະດຽວນີ້ຫັ້ນ? 15 ພັນ. ບໍ່ໄດ້ໄປເກັບກາເຟບໍ່? ຈັກເດືອນກໍໄປໄທ? 8 ເດືອນ 8 ເດືອນ 8 ເດືອນ ຄືປີປ້າ 3 ປີນັ້ນ ກໍໄດ້ເດືອນໜຶ່ງໄດ້ໜ້ອຍ. ໂອ້ຍ ໄດ້ກໍມາກໍໝົດ. ຂ້ອຍໄປເມົາໝົດ ໄດ້ເຊົາ ມັນເວົ້າ ໄດ້ແຕ່ເຊົາ. ໄປງວດໜ້າຫັ້ນບໍ່ໄດ້ ພໍດີແຫຼະ ໄປງວດນີ້ໄດ້ເຊົາ ໄປງວດໜ້າມາຈະໄດ້ແລ້ວບັດນີ້ ອອກພາສິບພາຊາວ. ອ້າວ ເຮັດຈັ່ງໃດແຫຼະ ສູ້ໆເນາະ ສູ້ໄປເທື່ອລະໜ້ອຍ ເກັບເລັກເກັບໜ້ອຍໄປນີ້ແຫຼະ. ນີ້ນະ ນະ ໄປງວດໜ້າມັນໄດ້ ຊີວິດເຮົາຕ້ອງສູ້ ຕ້ອງດີ້ນລົນ ຄອຍຊອກຄອຍຫາ ຈັກໜ້ອຍກໍຜົນສຳເລັດມາເອງດອກ ບໍ່ເໜືອຄວາມພະຍາຍາມເນາະ.